ໂອ້ຍ ບໍ່ງາມໃດ ໄອ້ຫາມກໍແມ່ນເມົາ ໄອ້ຫາມມາກ ແທນ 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 ສວຍມາກ. ກັບທັກທາຍສະບາຍດີຕອນສາຍໆເນາະທຸກຄົນເນາະ. ບາດນີ້ກະ ມື້ນີ້ກະເປັນມື້ທີສາມແລ້ວທຸກຄົນ. ກະພິມວ່າຊິລົງຕົບທາຊາຍເນາະ ສົງພະຕົບທາຊາຍທຸກຄົນ. ມື້ທີສາມແລ້ວມື້ນີ້ກະດີ. ແມ່ພິມພອນເພິ່ນກະວ່າເພິ່ນຊິລົງເນາະທຸກຄົນ ແບະງາຈະປາລົງໄປເຊີທາຊາຍເນາະ. ເອົາລະ ເອົາໄປນຳໃຫ້ພໍ່ແມ່ນະ. ບໍ່ໄປໄດ໋ ເອົາໄວ້ແມ່. ເຫັນບໍ່ໝາໄລ່ໂອນຫັ້ນນະ ມັນເຫັນແມວນະ. ຢ່າໄປໄດ໋ ແມວນະມາໄວ້ແມ່. ເອົາໂລດແມ່ມາຄົບໄດ໋. ຢ່າຫູດໄດ໋ຫາ ຢ່າເຮັດເດີ ດ່າງ ດ່າງ ບໍ່ເຮັດເດີ. ເອົາຫຸ້ນໄວ້ ຢ່າມັນ ມັນຍັງລະຂຶ້ນຜູ້ດຽວມັນ. ເພິ່ນເອື້ອຍເພິ່ນກໍເຮັດທຸງຢູ່ທຸກຄົນ ທຸງແບບສາວພິມນີ້ແຫຼະເນາະ. ເພິ່ນເຮັດແຊວໆຢູ່ຫັ້ນ. ບ້າ ທຸກຄົນນະ ຄົນກໍເລີ່ມທະຍອຍມາແລ້ວນະ ຜູ້ຄົນຂີ້ດິນຊາຍກໍມີແລ້ວທຸກຄົນ. ເບິ່ງສາວພິມກໍໄວ້ແລ້ວເປັນທີ່ຮຽບຮ້ອຍເນາະ. ບາດນີ້ກໍຊິໄປຫົນຂີ້ດິນຊາຍທຸກຄົນເອີຍ. ແມ່ສາວພິມເຮັດບ່ອນກອງຂີ້ດິນຊາຍທຸກຄົນ. ໄປກັນເລີຍນະທຸກຄົນເນາະ ເອົາຄຸໄປຫົນເນາະ. ທຸກຄົນເອີຍ ແຕ່ລະຄົນກໍພາກັນຫົນຂີ້ດິນຊາຍແຊວໆ. ໂອ້ ແບະເອົາໂລດບໍ່? ເກັ່ງແທ້ ແຂງແຮງ ແຂງແຮງນະ ເຕັມຄຸໜຶ່ງ. ແມ່ສາວລະນ້ອຍທຸກຄົນເອີຍ. ເດັກໆນ້ອຍໆກໍພາກັນຫາມຂີ້ດິນຊາຍແຊວໆ ຫຼານສາວພິມ. ພາກັນຫົນຂີ້ດິນຊາຍແຊວໆເນາະ. ຜູ້ຫາມ ຜູ້ຫາມໄດ້ໝົດນັ້ນເລີຍກະດີ. ໂອ້ ເກັ່ງແທ້ ເກັ່ງແທ້ ແມ່ນບໍ່ໄດ້ຫາບແຕ່ເຫິງແລ້ວບໍ່? ສາວລະນ້ອຍພຸ້ນ. ລູກຈານ ຊື້ໃຫ້ຂ້ອຍແດ່ ດີໄຊນັ້ນບໍ່ເອົາ ໂອນເໝັນຂີ້ ເອົາບໍ່ຫຼາຍເດີ ເອົາບໍ່ຫຼາຍເດີວະ. ເອະ ແລ້ວຈະວ່າດີໄຊເໝັນຂີ້ບໍ່ລອດນະ. ປ້າ ໝາຮ້ອນນະທຸກຄົນ ລົງໄປອາບນ້ຳເອງເລີຍ. ປ້າ ເຮັດແລ້ວຈະຫຸ່ນໄດ້ລູກຈານ ເອົາຫຼາຍກະໂດ ຫາມເອົາບໍ່? ສາວພິມກະຊິໃຫ້ອ້າຍສາວພິມຊື້ໃຫ້ນະທຸກຄົນເນາະ. ສາວພິມກະໃຫ້ອ້າຍສາວພິມຊື້ໃຫ້ນະທຸກຄົນເນາະ. ໂຫ ພີ່ເດີ ເທົ້ານ້ອຍໆນີ້ນະ ຊ່ອຍລຸງຈານ. ພໍແລ້ວລຸງຈານເອີຍ ເອີ ພໍແລ້ວ. ບໍ່ໄດ້ ຊິຫິ້ວເອົາກໍແຂນໄດ໋ ນີ້. ໂອ້ຍ ຢ່າຊອຍບໍ່ນີ້ນະ ໄປໆ ໃສ່ຫາມ ຫາມ ຫາມ ເອົານະ ນະຈານ ເຢີແບະ ປ້າຊິເອົາບໍ່ລະ ມາ ບໍ່ຊອຍປ້າຢ່າ. ທຸກຄົນ ນີ້ກໍຊິໄດ້ຂຶ້ນໄປເນາະ ຜູ້ຂຶ້ນຜູ້ລົງເນາະທຸກຄົນ. ບືນພັດບືນໂນດເນາະ ຂຶ້ນຕາຝັ່ງໂຫ້ຍທຸກຄົນເອີຍ ອອກກຳລັງກາຍ. ເອົາໄດ້ຕໍ່ອີ່ຫຼາ ບໍ່ໄດ້ໜັກກວ່ານີ້ ມີໄມ້ຄ້ານຈະຫາບເອົາ. ເອີ ມີໄມ້ຄ້ານ. ໂອ້ ໄດ້ສອງຫາບແລ້ວຍັງບໍ່ພໍບໍ່? ເອົາໃຫຍ່ແທ້. ງປ້າພິມຊິເທາະຊະນີ້ມັນພໍບໍ່ນີ້ນະ. ຊິສະລົງໄດ໋. ເບິ່ງ ເຮົາຕັ້ງໃໝ່. ຈານມາເອົາ. ຢາກໃຫ້ລຸງຈານເອົາມາອີກຄູ່ໜຶ່ງນີ້. ເອົາໂຕນັ້ນບໍ່ ເອົາໂຕນີ້ ໂຕນີ້ສູງນະ. ເອົາໂຕງາແລ້ວມັນຈັ່ງງາມ. ມີດອກພ້ອມ. ຢ່າເຂົາຫຼົ່ນລົງ. ຊ່ວຍກັນເຮົາ. ໂຕແປັກໆ ກໍມັນແໜ້ນ ບໍ່ແມ່ນຊິອັນຫຍັງ. ສາວພິມເໜັບດອກໄມ້ກະແລ້ວແຫຼະເນາະ ເໜັບກັບຫຼານທຸກຄົນ ເຫຼືອແຕ່ເຮັດລຸທັດຊາຍເນາະ ບັດນີ້ເນາະ. ອັນນີ້ເດ້ ນ້ຳນີ້ເດ້. ມັນດິນເປະໂພດເນາະ. ບໍ່ ດິນບໍ່ເປະກໍບໍ່ອອກ ມັນຈຸກ ຈອກແກ້ວນະ. ນ້ຳກິນບໍ່ນະ. ພໍແລ້ວ ເຂົາຄືວ່າເຂົາປາດແລ້ວ ດິນອັນນັ້ນ. ໂຕຄູ່ມືອະ. ເຈົ້າບໍ່ ແມ່ນບໍ່ ບໍ່ ແລ້ວເຂົາຫັນມາລົງໄປເອົາ. ໂດຍ ເຮັດເພື່ອຂະໜົມລະ ເດ້ນະ ລູກໂອນນະ. ໂອ້ຍ ເນາະ ບໍ່ງາມໄດ໋. ໄປຫາບໍ່ແມ່ນເມົາ ໄປຫາບໍ່ມາກ. ແທນ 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 ສວຍມາກ. ເຂົາກໍຢູ່ເມົາ ເຂົາກໍຢູ່ເມົາ ກໍໄດ້ກິນ. ນ້ຳມີເດີ ຢູ່ພີ້ເດີ. ໂອ້ຍ ມີແລ້ວ ເງິນເລີຍນະ. ເຮັດລຸກັນແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ ຍັງແຕ່ເໜັບດອກໄມ້ລຸທັດຊາຍເນາະ. ຈັດການທັນທີ. ນີ້ທາງເຂົ້າ. ໂດຍ ລູກມັນຈະແຂງແລ້ວ. ລູກຈະແຂງລະ. ທຸກຄົນ ທັດຊາຍສາວພິມກະແລ້ວເປັນທີ່ຮຽບຮ້ອຍແລ້ວເນາະ. ແລ້ວຮຽບຮ້ອຍແລ້ວ ເຖົ້ານ້ອຍໆ ເຖົ້າຫົກ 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 ສີບໍ່ມີສີເຫີເລີຍ. ສາວພິມເຮັດກັບອ້າຍກັບແມ່ ແລະກະກັບຫຼານເນາະ. ເອີຍ ສາວພິມເຮັດຄອບຄົວໜຶ່ງຕ່າງຫາກທຸກຄົນ. ແລ້ວເປັນທີ່ຮຽບຮ້ອຍ ຕົບທັດຊາຍກັນເນາະ ຍັງເຮັດພິທີ. ສ າວພິມກະໄປສົງພະກ່ອນເນາະທຸກຄົນເນາະ. ມື້ວານນີ້ສາວພິມກະບໍ່ໄດ້ສົງ. ພໍແຕ່ມາຮອດໂບດສົງພະນະທຸກຄົນ ກະມີໂຮງທານນ້ອຍໆ ຊາວບ້ານສາວພິມມາຖວາຍທານເນາະ. ແລ້ວເລື່ອງຍັງບໍ່ໄດ້ຢາດນ້ຳ. ເອົາໄດ້ ໄປໂລດ ໄປຕົກປາຊາຍກ່ອນ. ເພິ່ນຖວາຍທານແລ້ວ ເພິ່ນກໍລົງໄປແຈກໂຮງທານເນາະ. ສາວພິມກໍຊິສົງພະແລ້ວທຸກຄົນ ບັດນີ້ກໍດີ. ບໍ່ມີ ມີແຕ່ໃບ ຕົ້ນແລງ ໄປນະແມ່ບັກຫຼ້າ ໄປ ໄປເອົານຳເຂົາໄປ. ກິໂລໃບ 50 ນະ ມີບໍ່ສອງໃບ? ໄປລົງກ່ອນເດີ. ສົງພະກະແລ້ວລຽບຮ້ອຍແລ້ວເນາະທຸກຄົນ. ໂຮງທານເຂົາເພິ່ນມາເປີດຖວາຍ ເພິ່ນກະແຈກແລ້ວທຸກຄົນເອີຍ. ເອົາເລີຍ. ໂອ້ ໄດ້ຂາຍດີເດ້ເນາະ. ເຈົ້າ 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 ເຈົ້າ. ໄດ້ຂາຍດີເດ້ເນາະ. ໂຮງທານ ໂຮງທານ ຜູ້ສາວທັງໝົດທຸກຄົນ ຜູ້ສາວຜູ້ບ່າວ. ສາວພິມກໍເອົາກະແລັມ. ໂຮງທານນ້ອຍໆນະທຸກຄົນເນາະ ແຕ່ວ່າກໍດີຄືກັນເດ້ ມີກໍດີ. ສາວພິມກໍຢາກມີໂອກາດແບບນີ້ເນາະ ແຕ່ວ່າຕົ້ນທຶນບໍ່ມີເນາະທຸກຄົນ. ບາດນີ້ຍາພໍ່ເພິ່ນກໍພາເຮັດເນາະ ບູຊາທາດຊາຍທຸກຄົນ. ຍາຄູເພິ່ນລ້າງແລ້ວເນາະທຸກຄົນ. ບັດນີ້ກະແມ່ອອກພາກັນລ້າງ ບັດນີ້ກະເດ້ ແມ່ອອກພໍ່ອອກພາກັນລ້າງບັດນີ້. ແມ່ມັນໂຕຫັ້ນ ເອົາບໍ່? ຈົບພິທີຕົບທາດຊາຍ ສົງພະສົງຍາຄູນະທຸກຄົນ. ບັດນີ້ກໍຊິໄດ້ພາກັນຮຸ່ນແຫຼະ ຮຸ່ນທີມຢູ່ເທິງພຸ້ນແຫຼະ ຫົກວັດຫັ້ນ. ຜູ້ສອງໜ່ວຍນີ້ຂອງເຮົາໝົດບໍ່ເບະ? ພາກັນຮຸ່ນແຊວໆເນາະທຸກຄົນ. ແລ້ວ ແລ້ວກໍດີ ຫາບຄຸລົງໄປຫົນຂີ້ດິນຊາຍ ແຕ່ລະຄົນກໍຮຸ່ນ ແລ້ວກໍຫາບຮຸ່ນ. ຂຶ້ນມາແຕ່ວັດກະຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ມາວັນນີ້ສາວພິມກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ກັບທັກທາຍ ແລ້ວກະສະບາຍດີ ແລ້ວກະສະຫວັດດີໝົດສູ່ຄູ່ສູ່ຄົນເນາະ.